ບາຍດີແມ່ເຖົ້າ. ເຈົ້າ. ເອີເນາະ ໄປເດີເນາະ ມາຫາແມ່ຕູ້ມື້ນີ້ເນາະ. ແມ່ນ. ໂອ້ ແມ່ນ ໄປກໍມາຫຼາຍເທື່ອແລ້ວ ບໍ່ໄດ້ແວ່ຈັກເທື່ອ. ໂດຍ ໂດຍ ໂດຍ. ມາແຕ່ໃສເນາະເຈົ້າ? ມາແຕ່ຫຼັກເຫຼັກນີ້ແຫຼະ. ຫຼັກເຫຼັກນີ້ບໍ່? ແມ່ນ. ໂອ້ ໂດຍ ໂດຍ. ວ່າຈະຊື້ຂອງໃໝ່ ບໍ່ທັນໄດ້ຊື້. ອໍ ເຮົາຊື້ກິນ. ໂດຍ ໂດຍ. ແມ່ເຖົ້າກໍບໍ່ເຫັນຮອດຮຸ່ງແລ້ວໄດ໋ລູກຫຼານເອີຍ. ບໍ່ເຫັນຮຸ່ງແລ້ວແມ່ຕູ້ລະ ຈຳຕາເລີຍ ນີ້ ວ່າແຕ່ລູກຫຼານບອກແລ້ວ ຂ້ອຍເປັນຜູ້ນັ້ນຜູ້ນັ້ນ ຮູ້. ໜ້າຊິຮູ້ຈັກເນາະ. ຄືມັນຈະລະມ່ອງ. ແມ່ນ. ລູກຫຼານບໍ່? ລູກຫຼານທັງຈະລະມ່ອງ. ບໍ່ຮູ້ ໜ້າ ພໍ່ແມ່ໜ້າຊິຮູ້ຈັກ ບໍ່ໄດ້ຖາມຜົມ. ບໍ່ໄດ້ລົງກັນຫຼາຍເລີຍເຖົ້າເອີຍ. ສາທຸ ລູກຫຼານເອີຍ ໃຫ້ເຈົ້າຢູ່ດີມີແຮງເດີ ໝັ້ນຄົງທະນົງແກ່ນ ແຕ່ນີ້ຕໍ່ໄປ ໃຫ້ບຸນໝັ້ນຂວັນຍືນ ຊີ້ແລ້ວ. ແຕ່ວ່າແມ່ເຖົ້າກໍເຮັດໄດ້ ບໍ່ເຄີຍປະສົບການຈັກເທື່ອ ກໍມາເປັນເອົາ ກໍເປັນ. ສາທຸ. ເປັນງົວຊ່ອຍກໍຊິໄດ້. ໂດຍ. ຂອບອົກຂອບໃຈເດີລູກ. ໂດຍ ອໍ ຂອບໃຈຫຼາຍເດີເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງວັດສະດີເນາະ ໄດ້ມາຫາທາງແມ່ຕູ້ຄູນ ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ກະມາວຽກມາງານເນາະ ນຳບ່າວແສນ ພີ່ນ້ອງ ມື້ນີ້ກະໄດ້ເນາະ ແລ້ວກະທາງບ່າວຈິດ ພີ່ນ້ອງເອີຍ. ພໍດີວ່າມື້ນີ້ມີຊື້ໄມ້ ພີ່ນ້ອງເນາະ ພໍດີວ່າທາງບ່າວແສນຊື້ໄມ້ມາ ໄມ້ສີ່ແປດເນາະ ແລ້ວກະໄມ້ແປ້ນປູ ພີ່ນ້ອງເນາະ ມາໃຫ້ທາງແມ່ຕູ້ຄູນ ພີ່ນ້ອງເນາະ. ພໍດີວ່າຊ່າງເພິ່ນວ່າໄມ້ບໍ່ພໍ ພີ່ນ້ອງເນາະ ເພິ່ນວ່າໄມ້ບໍ່ພໍເຈັດໂຕວ່າຊັ້ນ ພີ່ນ້ອງເນາະ. ໄມ້ສີ່ແປດນີ້ຈັກໂຕເກາະ ພີ່ນ້ອງເນາະ ສີ່ບໍ່ ຫົກແຫຼະ ພີ່ນ້ອງເນາະ. ທັງເບິດນະແມ່ນເຈັດໂຕ ພີ່ນ້ອງເອີຍເນາະ. ພີ່ນ້ອງ ຖືວ່າກຳລັງ ຕອນນີ້ກະທາງຊ່າງເພິ່ນກະເຮັດ ຖ້າວ່າໄມ້ພໍນີ້ ຈັກວ່າແລ້ວແລ້ວຈັກປານນີ້ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກະຊ່າງເພິ່ນກະຢຸດກ່ອນ ພີ່ນ້ອງເນາະ ເພາະວ່າລູກໄປເກີດລູກວ່າຊັ້ນ ພີ່ນ້ອງເອີຍ. ລູກໄປເກີດລູກ ກະຄືທາງອ້າຍເພິ່ນກະຊິໄດ້ຫຼານຫັ້ນແຫຼະ ພີ່ນ້ອງເອີຍເນາະ. ລູກຂອງລູກໄປເກີດລູກກະເປັນຫຼານ ພີ່ນ້ອງເອີຍ. ພີ່ນ້ອງເນາະ ເວົ້າງ່າຍກະຄອດລູກຫັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກະນັ່ງຢູ່ກັບທາງແມ່ຕູ້ຄູນພໍດີ ພີ່ນ້ອງເອີຍເນາະ ດຽວຊິຖາມໄຖ່ເບິ່ງ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍເນາະ. ເອົາ ສະບາຍເດີແມ່ຕູ້ເດີ. ໂອ້ຍ ພີ່ນ້ອງເອີຍເນາະ ຢາກມານັ່ງ ໂອ້ ຕົກຂຸມ ໂອ້ ຕົກຂຸມ ຕົກຂຸມ ພີ່ນ້ອງເອີຍ. ນັ່ງໂອ້ລົມກັນກັບທາງແມ່ຕູ້ຄູນ ພີ່ນ້ອງເອີຍ. ຕັ້ງກ້ອງກ່ອນ ພີ່ນ້ອງເອີຍເນາະ. ແມ່ຕູ້ ຂໍອະນຸຍາດເດີ ນີ້ໄມ້ກ່ອນເນາະ. ເອີຍ ອຶບ ພີ່ນ້ອງເອີຍ ເປັນນັ່ງມາເຈາະຕົກຂຸມພໍດີເລີຍເນາະ. ຈັກວ່າຕົກຂຸມເງິນຂຸມຄຳຈັກໄດ້ເນາະນີ້. ມື້ນີ້ກໍນັ່ງຢູ່ກັບທາງແມ່ຕູ້ຄູນ ພີ່ນ້ອງເອີຍ. ມື້ນີ້ກໍເປັນຈັ່ງໃດແມ່ຕູ້ ເຫັນເຮືອນງາມໄປຊີ້ແລ້ວນີ້? ດີໃຈຢູ່ບໍ່? ດີໃຈ. ເອີ ເນາະ. ແມ່ນ. ດີວ່າທາງບໍ່ແສນເພິ່ນກຳລັງຊິໄປຊື້ສັງກະສີ ພີ່ນ້ອງເນາະ. ແມ່ນ. ພໍດີວ່າຂາມາກີ້ນີ້ລືມ ພີ່ນ້ອງເນາະ ກໍຊິກັບໄປຊື້ສັງກະສີມາໃໝ່ ພີ່ນ້ອງເອີຍເນາະ. ແມ່ນ. ມີໃຜມາແລ້ວເນາະ ໄປຊື້ສັງກະສີມາ ພີ່ນ້ອງເອີຍ. ພໍດີວ່າມັນບໍ່ພໍ. ລົດຄືຊິຂຶ້ນບໍ່ໄດ້ບໍ່? ຫຶ? ເປັນໂຄວິດນັ້ນແຫຼະ. ສະບາຍດີແມ່ເຖົ້າ. ເຈົ້າ. ເອີເນາະ ໄປເດີເນາະ. ໂອ້ ພີ່ນ້ອງ ພີ່ນ້ອງ ນີ້ມາຫາແມ່ຕູ້ມື້ນີ້ເນາະ. ແມ່ນ. ແມ່ນ. ໂອ້ ແມ່ນ ໄປກໍມາຫຼາຍເທື່ອແລ້ວ ບໍ່ໄດ້ແວ່ຈັກເທື່ອ. ໂດຍ ໂດຍ ໂດຍ. ມາແຕ່ໃສເນາະເຈົ້າ? ມາແຕ່ຫຼັກເຫຼັກນີ້ແຫຼະ. ຫຼັກເຫຼັກນີ້ບໍ່? ແມ່ນ. ໂອ້ ໂດຍ ໂດຍ. ວ່າຊິຊື້ຂອງໃໝ່ ບໍ່ທັນໄດ້ຊື້. ໂອ້ ເຮົາຊື້ກິນ. ໂດຍ ໂດຍ. ເທົ່າໃດ? ເທົ່າໃດ? ແມ່ເຖົ້າກໍບໍ່ເຫັນຮອດຮຸ່ງແລ້ວໄດ໋ ລູກຫຼານເອີຍ. ບໍ່ເຫັນຮຸ່ງແລ້ວ ແມ່ຕູ້ລະ ຈຳຕາເລີຍນີ້ ວ່າແຕ່ລູກຫຼານບອກແລ້ວ ຂ້ອຍເປັນຜູ້ນັ້ນຜູ້ນັ້ນ ຮູ້. ໜ້າຊິຮູ້ຈັກເນາະ ຄືມັນຈະລະມ່ອງ. ແມ່ນ. ລູກຫຼານບໍ່? ລູກຫຼານທັງຈະລະມ່ອງ. ບໍ່ຮູ້ ໜ້າ ພໍ່ແມ່ໜ້າຊິຮູ້ຈັກ ບໍ່ໄດ້ຖາມຜົມ. ບໍ່ໄດ້ລົງກັນຫຼາຍເດີ ເອີຍ. ສາທຸ ລູກຫຼານເດີ ໃຫ້ເຈົ້າຢູ່ດີມີແຮງເດີ ໝັ້ນຄົງທະນົງແກງ ແຕ່ນີ້ຕໍ່ໄປ ໃຫ້ບຸນໝັ້ນຂວັນຍືນ ຊີ້ແລ້ວ. ແຕ່ວ່າແມ່ເຖົ້າກໍເຮັດໄດ້ ບໍ່ເຄີຍປະສົບການຈັກເທື່ອ ກໍມາເປັນເອົາ ກໍເປັນ. ສາທຸ. ເປັນງົວຊ່ອຍກໍຊິໄດ້. ໂດຍ. ຂອບອົກຂອບໃຈເດີລູກ. ໂດຍ ອໍ ຂອບໃຈຫຼາຍເດີເນາະ. ໂດຍ ໂດຍ ດີໃຈນຳເນາະ. ຫຼານຢູ່ດີມີແຮງ ໝັ້ນຄົງທະນົງແກນເດີ ແຕ່ນີ້ຕໍ່ໄປ. ໂດຍ ບຸນໝັ້ນຂວັນຍືນ. ສາທຸ. ໄປເດີແມ່ເຖົ້າ. ກັບແລ້ວບໍ່? ພາກັນໄປທາງໃດລູກ? ໂອ້ ໄປເກັບໝາກໂມກ່ອນ. ໂອ້ ເກັບໝາກໂມ. ໂດຍ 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 ຂອບໃຈຫຼາຍເດີເນາະ ເດີນທາງປອດໄພ. ໂດຍ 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 ສະບາຍດີ. ໂດຍ ພີ່ນ້ອງເນາະ ເພິ່ນກະມາ ເກັບໝາກໂມ ພີ່ນ້ອງເນາະ. ລູກຫຼານ ໂອ້ ຫຼານມາຫຼິ້ນນຳເນາະ ພີ່ນ້ອງ. ຫຼານກໍມີຄວາມວິຕົກວິຕານນຳ. ໂອ້ ດີໃຈແລ້ວລູກເປັນຕູ້ເອີຍເນາະ ທາງລູກຫຼານເພິ່ນກະຫຼິ້ນນຳ ພີ່ນ້ອງເອີຍເນາະ. ໄປຄິດເຫັນ ລູກຫຼານທາງບ້ານເຈລະມອງ. ຕູ້ຮູ້ຈັກຢູ່ບໍ່? ຮູ້ຢູ່. ຮູ້ຢູ່. ອໍ ແຕ່ບໍ່ຈຳຊື່ເຂົາ ເຂົາ ໂດຍ ລູກນ້ອຍ. ລູກຫຼານ ລູກເຫຼນພຸ້ນແຫຼະເນາະ. ເລ່ນແຫຼະ. ກາຍຫຼານເລ່ນ. ເພາະວ່າເພິ່ນກະກາຍໄປກາຍມາເລື້ອຍຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າ ແມ່ນ ບໍ່ ບໍ່ໄດ້ ແມ່ນ ນັ້ນລະກະເອົາເງິນມາໃຫ້ ພີ່ນ້ອງເອີຍເນາະ ໄວ້ມີຕູ້ຕິດຖົງຕິດໄຖ່ເນາະ. ແມ່ນ. ດີໃຈນຳ ພີ່ນ້ອງເອີຍ. ເພິ່ນກະ ເອົາ ພີ່ນ້ອງ ຕໍ່ເລື່ອງເຮືອນບາດນີ້ ພີ່ນ້ອງເອີຍ. ເຮືອນກະຊິແລ້ວແຫຼະເນາະ. ແມ່ນ. ທາງຊ່າງເພິ່ນໄປເກີດລູກບໍ່? ລູກໄປເກີດລູກ. ລູກເພິ່ນເກີດລູກ ລູກເພິ່ນເມືອເຮືອນຜົວເດ້ ແລ້ວເກີດລູກ. ແລ້ວໂທເອົາພໍ່ເອົາແມ່ໄປ. ບາດນີ້ນີ້ຄືທາງຊ່າງເພິ່ນຊິມາເຮັດມື້ໃດຊັ້ນແມ່ຕູ້? ຖ້າເພິ່ນມາແລ້ວກໍມາເຮັດໂລດແຫຼະ. ໂອ້ ເພິ່ນຢຸດ ວານນີ້ເພິ່ນມາເຮັດບໍ່? ວານນີ້ມາເຮັດ. ວານນີ້ມາເຮັດຢູ່. ໂອ້ ແຕ່ວ່າມື້ນີ້ນະຢຸດເນາະ ກັບມື້ອື່ນ. ມື້ອື່ນນີ້ແມ່ນມາບໍ່? ຢ້ານ ຄັນມາກໍມາມື້ນີ້ແຫຼະ. ໂອ້ ມາມື້ນີ້ແມ່ນມື້ອື່ນເຮັດວຽກ. ມື້ອື່ນຢ້ານເຮັດຢູ່. ໂອ້ ໂດຍ ໂດຍ ຟັງເບິ່ງກ່ອນເນາະ. ແມ່ນ. ເພາະວ່າບໍ່ແມ່ນມື້ອື່ນກໍມື້ຮືກໍເພິ່ນກໍເຮັດຢູ່ດອກເນາະ. ເພາະວ່າຕອນນີ້ກໍຄືຊ່າງເພິ່ນກໍຖ້າອຸປະກອນນະ ພີ່ນ້ອງເນາະ ກໍຄືໄມ້ກໍບໍ່ພໍ ແລ້ວກໍແປ້ນບໍ່ພໍ ພີ່ນ້ອງເນາະ. ກໍຊິສະກໍອຸປະກອນບໍ່ ເຜືອກບາດດຽວ ຄັນເຜືອກບາດດຽວນັ້ນ ກໍແລ້ວເນາະ. ແລ້ວ ແລ້ວ ເຂົາກໍຕັ້ງໃຈຢູ່. ເພິ່ນກໍຟ້າວເຮັດພໍແລ້ວ ຢາກໃຫ້ມີຕູ້ລາວຢູ່ແຫຼະ ພີ່ນ້ອງເນາະ ພໍໄດ້ພັກອາໄສເນາະ ເພາະວ່າມີສິ່ງຂອງເນາະ ທີ່ແຫຼະ ພີ່ນ້ອງເນາະ ເພິ່ນກໍກາຍໄປກາຍມາ ເພິ່ນເຫັນກໍ ໂອ້ ເນາະ ທາງຊາວບ້ານ ຫຼືວ່າລູກຫຼານ ພີ່ນ້ອງເນາະ ເພິ່ນກໍມາຊ່ອຍເນາະ ຫຼືວ່າເຂົ້າເປັນເຂົ້ານ້ຳຊ້ຳປາ ອັນນີ້ຢູ່ໃນກິນ ຫຼືວ່າເງິນຄຳກຳແກ້ວເນາະ ແມ່ຕູ້ເນາະ. ແມ່ນ. ເພິ່ນກໍຄິດເຫັນ ເພິ່ນກໍເອົາໃຫ້ ພີ່ນ້ອງເອີຍ. ແລ້ວມາ ໃຜມາເຫັນ ລູກຫຼານມາເຫັນ ເມດຕາເຂົາ. ໂດຍ. ເບິ່ງໃຫ້ໄດ້ ຜູ້ເບິ່ງ ຜູ້ນັ່ງນີ້ບໍ່ຈື່ເຂົາເຈົ້າ ມີແຕ່ເຂົາເຈົ້າລົງມາໃສ່ຊື່ໆ ອັນນີ້. ອໍ. ຄັນພໍ່ແມ່ນະເຂົານັ້ນ ເຂົາບອກພໍ່ແມ່ເຂົານັ້ນຈື່. ອໍ ໂດຍ ໂດຍ. ແຕ່ບັດນີ້ເຫັນເຮືອນຄືໃນກະຕ໊ອບ ຄືມີເຂົ້ານ້ຳຊ້ຳປາບໍ່? ມີທາງໃດມາຊ່ອຍແມ່ຕູ້? ເຂົ້າເດ້ ເຂົາເຈົ້າມາຊ່ອຍ. ອໍ ເຂົ້າບໍ່? ແລ້ວກໍມີຫຍັງແດ່ແມ່ຕູ້? ເຄີຍເຫັນມີເສື່ອມີຫຍັງບໍ່? ເສື່ອນະ ພວກຍາຄູເດ້ລູກ. ຍາຄູບໍ່? ບໍ່ແມ່ນວ່າໄດ້ພວກຍາຄູລັກເລັກ. ໂອ້ ຍາຄູ ເພິ່ນມາ ບໍລິຈາກ ບໍລິຈາກໃຫ້. ແມ່ນ ໂອ້ ມາເຫັນຄືຊີ້ແລ້ວນີ້ ມາເຫັນ ແລ້ວແວ່ ເພິ່ນກະບໍລິຈາກໃຫ້ເນາະ. ບໍລິຈາກໃຫ້. ໂອ້ ມີເງິນຕິດໄຖຕິດຖົງ. ໂດຍ ໂດຍ ແຕ່ວ່າທາງອັນບ້ານໄກເຮືອນຄຽງເນາະ ຫຼືວ່າເພິ່ນເຫັນ ບ້ານໄກເຮືອນຄຽງ. ແມ່ນ ເພິ່ນກະຊົດຊ່ອຍ ຫຼືວ່າຈະເປັນຍາຄູເນາະ ເພິ່ນກະມາບໍລິຈາກເນາະແມ່ຕູ້. ແມ່ນ ໄທບ້ານເຂົາກຳລັງມາເດ້. ກະມາລູກສິດລູກຫາແລ້ວເນາະ. ເພິ່ນມາໄດ້ຈັກມື້ແລ້ວ? ອັນມາບໍລິຈາກນີ້? ໂດຍ. ສອງສາມມື້ນີ້ແຫຼະ. ສອງສາມມື້ແລ້ວ. ໂອ້ ຄືມື້ນີ້ກໍລູກຫຼານອີກນີ້ມາສາມຄົນ. ໂດຍ. ມີຫຍັງກໍມີແຕ່ເງິນ. ເພິ່ນກະໃຫ້ຖົງໃຫ້ໄທເນາະ. ເອີ ໃຫ້ຕົນໃຫ້ໂຕ ສັກຍົມສັກຢາຫັ້ນແຫຼະ. ໂດຍ. ບໍ່ປະໝາດ ລູກຫຼານເຫັນກໍແລ່ນໃສ່ແຊວໆ. ໂດຍ. ຜູ້ໃຫ້ກໍມີນະ. ເປັນໄດ້ຊະແມ່ຕູ້ ອັນເຮືອນເດີ່ງເຮືອນນີ້ ລູກມາເບິ່ງມາແຍງຢູ່ບໍ່? ເພິ່ນໄດ້ມາຫາຢູ່ບໍ່? ໄກທີ່ໄດ້ຊານມານີ້. ບໍ່ໄດ້ມາເດ້. ບໍ່ໄດ້ມາເລີຍບໍ່? ບໍ່ນຳອີກ ເພິ່ນມາຮ້າຍແມ່ຫວ່າງໜຶ່ງນີ້ເດ້ ເພິ່ນມາຮ້າຍແມ່. ຮ້າຍເລື່ອງຫຍັງແມ່ຕູ້? ຮ້າຍເລື່ອງອອກຄລິບ ແມ່ເວົ້ານີ້ ສົ່ງຄົນສົ່ງນີ້ແຫຼະ. ເພິ່ນມາຮ້າຍເລື່ອງອອກຄລິບ ວ່າສົ່ງ ຫຼືວ່າແມ່ ວ່າສົ່ງເພິ່ນຂາຍຂີ້ໜ້າຂີ້ຕາເພິ່ນ. ໂອ້ ເອື້ອຍນ້ອງເພິ່ນໂທມາຮ້າຍເພິ່ນ ແລ້ວກໍມາຮ້າຍແມ່ນີ້ແຫຼະ ແມ່ລະເມືອຫາເອື້ອຍຫານ້ອງແມ່. ໂດຍ. ມາແລ້ວໄປແລ້ວບາດເຂົາບໍ່ໃຫ້ມາຫຍຸ້ງກ່ຽວ ບໍ່ໃຫ້ມາໃກ້ ບໍ່ໃຫ້ມາກ່ຽວກຸກບຸກກະລ້ວນອັນນີ້ ເຈົ້າຄົນສົ່ງແລ້ວ ເຂົາລະເວົ້າຫັ້ນນະ. ແລ້ວບາດນີ້ກໍຍັງອັນນັ້ນອີກ ຍັງບໍ່ຄັກບໍ່ແນ່ອີກໄດ໋ນີ້. ໂດຍ. ຍັງມີອາການອີກໄດ໋. ອາການຫຍັງອີກບາດ? ຍັງມີອາການອີກແລ້ວ ເຫັນພວກນີ້ລົງມາອີກ ພວກບ້ານເພິ່ນລົງມາວ່າ ເຈົ້າເວົ້າຖ້ອຍສິ່ງຄວາມແລ້ວບໍ່ວ່າ. ເຈົ້າຄິດໄປນີ້ນະ ມັນອອກທົ່ວເບິດທຸກແຕ່ລະປະເທດ. ໂດຍ. ເພິ່ນວ່າ ບໍ່ໄດ້ເວົ້າແລ້ວ ຂ້ອຍວ່າຊິເວົ້າແນວໃດ ຄັນວ່າຜິດກໍບໍ່ໄດ້ຜິດກັບບ້ານກັບເມືອງ ກໍຜິດກັບຫົວໜ້າໜ່ວຍເອງລູກ. ໂດຍ. ຊິເວົ້າຫຍັງ? ຈັກແລ້ວເພິ່ນມາເອົາຂໍ້ມູນແລ້ວລົງໄປຫາກຸ່ມ ຊອມເບິ່ງ ເພິ່ນມານີ້ເພິ່ນຊິແວ່ແນວໃດອີກ ຍັງບໍ່ຮູ້. ໂອ້ ເພິ່ນແວ່ມາຫາແມ່ຕູ້ນີ້ບໍ່? ເພິ່ນແວ່ມາຫວ່າງໜຶ່ງ. ໂອ້ ເພິ່ນກາຍໄປເຫິງເຕີບແລ້ວກໍພວກລູກມາ. ແມ່ບໍ່ໄດ້ເວົ້າຖ້ອຍສິ່ງຄວາມໃດ ແມ່ເວົ້າຄວາມຈິງອັນນັ້ນແຫຼະ ກໍຊິຜິດບໍ່ລູກເອີຍ? ພີ່ນ້ອງເອີຍເນາະ ຖືວ່າເພິ່ນກະມາສອບຖາມຂໍ້ມູນເນາະ. ເປັນມາຈັ່ງໃດຫັ້ນແຫຼະພີ່ນ້ອງ ເກັບ ຫຼືວ່າມາເກັບປະຫວັດບໍ່ ຫຼືວ່າໃດໆ? ມາເອົາຂໍ້ມູນ. ເອົາຂໍ້ມູນ. ມາເອົາຂໍ້ມູນ ວ່າຂ້ອຍນີ້ນັ້ນບໍ່ມີລູກມີຫຼານ ເວົ້າຂ້ອຍນີ້ເວົ້າວ່າບໍ່ມີລູກມີຫຼານ. ຂ້ອຍກໍໄດ້ເວົ້າອີ່ຫຼີ ໄດ້ຈັ່ງວ່າບໍ່ເວົ້າອີ່ຫຼີ ຂອງລູກຫຼານກໍບໍ່ໄດ້ມາໃກ້ຂ້ອຍ. ໂດຍ. ເພາະວ່າບໍ່ແມ່ນວ່າໃຫ້ເວົ້າກໍໃຫ້ເວົ້າວ່າ ເອື້ອຍນ້ອງລູກຫຼານນັ້ນກໍທຸກ ໃຫ້ເວົ້າໄປແນວນັ້ນ ວ່າບໍ່ໃຫ້ເວົ້າອັນນັ້ນຢູ່. ໂດຍ. ບໍ່ທຸກກໍບໍ່ຈັກແຫຼະ ອີງຕາມຄວາມເວົ້າຫັ້ນແຫຼະ. ໂດຍ. ເນາະ. ໂດຍ. ເນາະ ພີ່ນ້ອງເອີຍ ຈັກຊິວ່າຈັ່ງໃດລະ ທາງວ່າສະດີກໍໄດ້ເນາະ. ເອົາເນາະ ເວົ້າເລື່ອງໜ້າເສົ້າເດີພີ່ນ້ອງເອີຍເນາະ. ເອີ ມາປ່ຽນໄມກ່ອນ. ເພິ່ນວ່າເອົາເລື່ອງຂໍ້ມູນເນາະ ຂໍ້ມູນ ແລ້ວເພິ່ນລົງໄປທາງໃນເມືອງ ລົງໄປກຸ່ມ ໄປກຸ່ມ. ເພິ່ນຫາກໍມາມື້ນີ້ບໍ່? ຫາກໍມາມື້ນີ້. ແມ່ກໍເວົ້າແນວນີ້ແຫຼະ ເປັນແນວໃດ? ແມ່ກໍເວົ້າ ກົກມັນກໍໄມ້ ແມ່ວ່າ ໂດຍ ສອງມາກໍຕະປູ ໂດຍ ສາມມາເຂົາອ້າງວ່າຄົນສົ່ງແລ້ວ ແມ່ກໍວ່າຄືເກົ່າຫັ້ນແຫຼະ. ໂດຍ ໂດຍ. ວ່າໃຫ້ເຈົ້າໄປຕາຍຢູ່ພີປະສາອີ່ຫຼີບໍ່? ເອົ້າ ກໍໄປຕາຍຄືສາເລີຍ. ໂດຍ ໃນເພິ່ນເວົ້າແນວນັ້ນບໍ່? ແນວລູກເວົ້າແນວນັ້ນ ແມ່ກໍເວົ້າຄວາມຈິງເນາະ. ແມ່ກໍເວົ້າຄວາມຈິງ. ວ່າໃກ້ຊິປົນບັດຄັດເລືອກແລ້ວວ່າ ຢາກໃຫ້ມັນກະທົບກະເທືອນ. ໂອ້. ຢ້ານເຂົາສືບນຳຫຼັງ. ຄືວ່າແຫຼະ ຊ່ວງນີ້ນະ ແມ່ຕູ້ ເພາະວ່າມັນຊິເຂົ້າກອງປະຊຸມ. ກອງປະຊຸມໃຫຍ່ພີ່ນ້ອງເອີຍເນາະ ກໍຊິມີການປະຊຸມເກີດຂຶ້ນເນາະ ກອງປະຊຸມໃຫຍ່ຢູ່ໃນປະເທດລາວຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າໄປພຸ້ນກໍມີເຂດໜຶ່ງຢູ່ພຸ້ນພີ່ນ້ອງເອີຍເນາະ ຢູ່ທາງສະຫວັນບໍ່ ຕອນນັ້ນພີ່ນ້ອງເອີຍເນາະ ເພິ່ນກໍເຄື່ອນຍ້າຍຄືກັນເນາະ ເພິ່ນກໍບໍ່ຢາກໃຫ້ມັນແບບຈັກຊິວ່າຈັ່ງໃດລະພີ່ນ້ອງເອີຍ. ກໍຊິມີກົດລະບຽບພີ່ນ້ອງເນາະ ກົດລະບຽບຂອງທາງເຈົ້າໜ້າທີ່ນັ້ນແຫຼະພີ່ນ້ອງເນາະ ກົດໝາຍນັ້ນແຫຼະພີ່ນ້ອງເອີຍເນາະ. ເຮົາກໍບໍ່ຮູ້ພີ່ນ້ອງເອີຍ ແຕ່ວ່າໃນຊ່ວງນີ້ເພິ່ນຊິຫ້າມຫຍັງເກາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ທາງວ່າສະດີກໍໄດ້ເນາະ. ເພິ່ນຊິຫ້າມກ່ອນ ຫ້າມແບບ ກໍຄືວ່າສະດີລົງໄປກ່ອນ ຫ້າມແຈກເຄື່ອງແຈກຫຍັງຫັ້ນນະ ແບບຈັກຢ່າງນີ້ແຫຼະ ໃນຊ່ວງນີ້ກ່ອນ ຊ່ວງເລືອກຕັ້ງ. ຊ່ວງເລືອກຕັ້ງ. ແມ່ນ ແຕ່ກໍບໍ່ເປັນຫຍັງພີ່ນ້ອງເອີຍ ແຕ່ເພິ່ນກໍຊົມເຊີຍຢູ່ດອກ. ເຮົາຊ່ວຍເຫຼືອພີ່ນ້ອງເອີຍ ພີ່ນ້ອງເອີຍເນາະ ບໍ່ເປັນຫຍັງດອກ. ເລື່ອງເຫັນດີເຫັນງາມເນາະ ພີ່ຕູ້. ຈ້າ. ງຽບຈະບໍ່ ແກກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ແຕ່ວ່າລູກບໍ່ໄດ້ກິນເຂົ້າບໍ່? ກິນແລ້ວ ລູກກໍກິນໝົດແລ້ວ. ກິນ ໄປຂາຍຂອງກິນໃສ່ຖ້ວຍລົງມາ. ບໍ່ ກິນແລ້ວ ບໍ່ເປັນຫຍັງແມ່ຕູ້ເອີຍ. ເປັນໃດ ອັນ ກິນເຂົ້າຫຍັງຊະມື້ນີ້? ກິນປາເຂົາເອົາໃຫ້. ກິນປາອີກລະ. ໂອ້ ມາລອບກ່ອນ ມາລອບກ່ອນກິນປາ ມາລອບນີ້ກໍກິນປາເນາະ. ບໍ່ຂາດ ເຂົາໄດ້ແລ້ວເຂົາໃຫ້. ຊີ້ນງົວກໍມີຫັ້ນ ແມ່ຕາກໄວ້ຫັ້ນ. ເຮືອນນັ້ນໃຫ້ ເຮືອນນັ້ນໃຫ້ ເຮືອນນີ້ໃຫ້ ເອົາພໍໆແມ່ໄດ້ຫຼາຍກວ່າເຂົາ. ໂອ້ ມີ ເພາະວ່າມີຫຼາຍເຮືອນໃຫ້. ດີແລ້ວ ເຮົາກໍຕາກແດດໄວ້ ເຮົາກໍໄວ້ກິນ. ຕາກແດດ ມັນກໍບໍ່ໄດ້ກິນ ມັນກໍຕາກແດດ ຄັນກິນກໍຕອນໜຶ່ງກໍບໍ່ເບິດ. ແລ້ວຕາກແດດໄວ້ ອັນນັ້ນລະແມ່ໄດ້ກິນ. ໂດຍ. ເຂົາບໍ່ມີກິນກໍຫັ້ນເດ້ ຂອງກິນ ຊຸເອົາມາແລ້ວ. ເອົ້າ ແນວນັ້ນແມ່ນະ. ໂດຍ ພີ່ນ້ອງເອີຍເນາະ ພໍດີວ່າມາມື້ນີ້ກະທາງບ່າວແສນຊື້ໄມ້ເນາະ ໄມ້ມາ ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເນາະ ທ່ານເພິ່ນກະບໍ່ໄດ້ປະສົງອອກນາມເນາະ ພີ່ນ້ອງເອີຍເນາະ ຊື່ສຽງນາງນາມດອກ ແຕ່ວ່າເພິ່ນວ່າຢູ່ໃນເຈລະມອງຄືກັນເນາະ ບ້ານເກີດເມືອງນອນ ແຕ່ວ່າເປັນລູກຫຼານຂອງທາງແມ່ຕູ້ຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນວ່າ ແຕ່ວ່າບໍ່ໄດ້ອອກຊື່ ພີ່ນ້ອງເນາະ ທາງແມ່ຕູ້ ທາງແມ່ຕູ້ນີ້ກໍບໍ່ຈຳຊື່. ໂດຍ. ຈື່ໜ້າ ລືມຊື່ ຈື່ຢູ່ໜ້ານະ. ແນ່ ແຕ່ລືມຊື່. ລືມຊື່. ບໍ່ເຫັນຮຸ່ງເດ້ ເບິ່ງບໍ່ຢາກແຈ້ງປານໃດ. ໂອ້ເນາະ ຫຼາຍປີແລ້ວເນາະ. ຫຼາຍປີແລ້ວ. ຄັນແຈ້ງນະ ຫ້ອຍ ຮ້ອງຊື່ໂລດແລ້ວ ແນວໃດດຽວ. ໂດຍ. ມັນຫຼາຍ ເອື້ອຍນ້ອງຫຼາຍຄົນ ບໍ່ໄດ້ຕິ ມັນຈັກຊິແມ່ນ ຈັກຊິແມ່ນຜູ້ໃດ ຈັກຊິອ້າຍຜູ້ພຽງ ຈັກຊິອ້າຍສາ ອ້າຍອັນນັ້ນ ອ້າຍແຊງ ອ້າຍແມ່ນຫຍັງ ມັນຫຼາຍຄົນ ຄົນແຕ່ລະໝ່ອງບໍ່ຮອດ 10 ບໍ່ຮອດ 20 ຍັງຈັກໜ້ອຍ. ແຕ່ຄັນຜູ້ເຮຍຢູ່ກາງໂຄກເກັບເຂົ້າໄປລ້ຽງ ຍັງໄປຮອດເມກາ. ແມ່ເກັບເຂົ້າໄປ ອຸ້ມເຂົ້າໄປ ບໍ່ຢ້ານຮອດແກ້ວ. ໂດຍ. ວ່າມັນໃຫຍ່ແລ້ວໄປເມກາ ດຽວນີ້ບໍ່ໄດ້ຂ່າວຄາວຫາເລີຍ. ປັດຈຸບັນນີ້ເລີຍເນາະ. ບໍ່ຮູ້ວ່າເປັນແນວໃດ. ບໍ່ຮູ້ວ່າເປັນແນວໃດ. ຄັນເຫັນອັນນີ້ກໍຈັກມັນຈື່ວ່າແມ່ເຖົ້າຄູນບໍ່ ອັນນີ້ຈັກມັນຈື່ຫຼືບໍ່. ໂດຍ ໂດຍ. ຫຼາຍ ລູກຫຼານຢູ່ເມກາ. ໂດຍ. ຢູ່ຊີ້ແຫຼະນີ້ ຢູ່ແຖວໃກ້ແຖວຄຽງກໍຄືມານີ້ແຫຼະ ເຫັນນີ້ປ້ອນນີ້. ໂດຍ. ບໍ່ປະໝາດ. ເນາະ. ແຕ່ກີ້ເຂົາບໍ່ຈັກ ແລ້ວບາດນີ້ເຂົາຮູ້ຈັກແລ້ວ ເຂົາມາເຂົາໄປປ້ອນ. ໂດຍ. ເຂົາມາເຂົາປ້ອນ. ໂດຍ. ເພິ່ນບໍ່ຮູ້ເນາະ. ບໍ່ຮູ້ ເຫັນແຕ່ໃນຄລິບ. ຄືອາຍາຄູມາເນາະ ໂອ້ຍ ແມ່ກໍຈົນຈັກຊິເຮັດແນວໃດເດ້ ອາຍາຄູກໍເພິ່ນມາ. ຕາຍແລ້ວວ່າ ແມ່ກໍຈຳເປັນແລ້ວ ທັງເສື້ອ ທັງໝີ່ ທັງຄືສັງ ທັງໝໍ້ແຫ້ງ ແຕກກະໂພະ ຄຽງ ໂດຍ ກະໂຕກ ຖ້ວຍ ໂອ້ຍ ວ່າຊ່ຳ ເພິ່ນມາບໍລິຈາກໃຫ້ເນາະ ບໍລິຈາກໃຫ້ ກໍສາທຸ ໂອ້ຍ ກໍດີ ໂດຍ ເນາະ ຖືວ່າ ຄືກັນ ເວລາບຸນມີ ເວລາບຸນມີເນາະ ຄືມື້ນີ້ກໍລູກກໍມາ ໂດຍ ເຂົາກໍມາ ກໍພັດປ່ອນ ໂດຍ ເຂົາຈື່ໂຕ ໂຕບໍ່ຈື່ເຂົາ ໂດຍ ສາທຸ ລູກຫຼານເຂົາ ຜູ້ເຂົາຈື່ ໂດຍ ເຂົາເຫັນ ລາງຄົນເຂົາຊິຜີບ້າເນາະ. ນີ້ແຫຼະ ເພິ່ນເຫັນ ເພິ່ນກໍມີນ້ຳຈິດນ້ຳໃຈ ເພິ່ນກໍມີແບ່ງໃຫ້ ໂດຍ ກໍມີແບ່ງໃຫ້ເນາະ ເປັນຄ່າຢູ່ຄ່າກິນ ບາງເທື່ອກໍຢາກໃຊ້ແບບເຈັບເປັນເອັນອຸ່ນເນາະ ມັນບໍ່ແນ່ບໍ່ນອນເນາະ ແມ່ຕູ້ ແມ່ນ ຕິດຖົງຕິດໄຖໄວ້ກໍດີ ມີເງິນມີຄຳ ພີ່ນ້ອງເນາະ ເພາະວ່າຊຸມື້ນີ້ນີ້ ຫ້ວຍ ໄປຫາແພດຫາໝໍກໍຕ້ອງໄດ້ໃຊ້ເງິນເນາະ. ແມ່ນ. ບໍ່ມີຫຍັງຊື້ ເຮົາກໍແຫ່ຖົງໄວ້ ແຫ່ໄວ້ ບັດເຜື່ອມີແນວຢາກກິນກໍຊື້ກິນເນາະ ແມ່ຕູ້. ແມ່ນ. ເປັນຈັ່ງໃດຊະ ເຂົ້ານ້ຳ ອັນນ້ຳເດ້ຊະ ຍັງພໍມີກິນຢູ່ບໍ່? ນ້ຳແພັກ ຍັງສີ່ແພັກ ບໍ່ ຍັງສາມແພັກນ້ຳ. ອໍ ແມ່ກໍຊື້ໄວ້ເດ້ສາມຕຸກ. ຊື້ນ້ຳມາອີກ. ຫຼາຍປານໃດຊື້ນ້ຳໄປ? ຕຸກໜຶ່ງ 8000. ຕຸກໜຶ່ງ 8000. 24 ສາມແປດ 24. ຊື້ເບິດຖັງແລ້ວບໍ່? ຄືມີຖັງໃໝ່ນຳບໍ່? ຖັງໃໝ່ນີ້ລູກເອົາເງິນໃຫ້ອັນ 300,000 ນັ້ນເດ້. ດຽວຊື້ເລີຍ ໄປເລີຍ ໄປຕະຫຼາດ ຈຸບອັນນີ້ ຖັງ ເອົາກະຖັງກັບຄຸຫາບໜຶ່ງ. ໂອ້ ກັບຄຸພ້ອມ. ຊື້ຈອກສີ່ໜ່ວຍ. ໂດຍ ມາໄວ້ໃນຄອບຄົວ. ໂດຍ ຖືວ່າມາກະ ໂອ້ ເນາະ ມາກະເຫັນ ໂອ້ ທັງມີທັງນ້ອງທັງນ້ຳ ໂອ້ ຫຼືວ່າມີທາງໃດເນາະ ມາຊ່ວຍແມ່ຕູ້ວ່າຊັ້ນ. ອັນນີ້ກໍມາລຸ້ນນີ້ແຮງຫຼາຍແລ້ວ ທັງເກັດໝີ່ ທັງເສື້ອ ທັງໝໍ້ແຫ້ງແຕກກະໂພະ ກໍມັນອັນ ຈົນອັນຍາຄູວ່າ ເອົ້າ ຊິນອນໃນໃສເດ້? ໂດຍ ມື້ແລງນີ້ນອນໃສ ນອນໃນນີ້ແຫຼະວ່າ. ໂດຍ ທາງເຖົ້າແກ່ໃນໂຮມອັນຫຼັງເລັກວ່າ. ໂອ້ຍວ່າ ແນວໃດເຖົ້າແກ່ທາງນີ້ຄືບໍ່ຕາບບໍ່ຈູນໃຫ້ເຮືອນນີ້ກໍດີວ່າໄດ້. ເວົ້າຫຍອກເພິ່ນບໍ່? ເພິ່ນເວົ້າ ເພິ່ນເວົ້າ. ໂດຍ ພີ່ນ້ອງເອີຍເນາະ ຖືວ່າມີເຄື່ອງຂອງເນາະ ຖືວ່າມີຫຼາຍສິ່ງຫຼາຍຢ່າງເນາະ ເພິ່ນກໍມາບໍລິຈາກໃຫ້ ພີ່ນ້ອງເອີຍເນາະ ກະດີອົກດີໃຈນຳ. ທາງແມ່ຕູ້ລາວກະ ໂອ້ຍເນາະ ຕົວຊິມີໝ່ອງນອນບາດນີ້. ເຮືອນກະຍັງບໍ່ແລ້ວຢູ່ເນາະ. ເຮືອນຍັງບໍ່ແລ້ວ. ອົດເອົາ ອົດເອົາແມ່ຕູ້ເອີຍເນາະ ແລ້ວຈັກບໍ່ກີ່ມື້ກີ່ວັນ ກະ ຫຼານເບິ່ງນີ້ແຫຼະ. ໂດຍ ທາງຜູ້ຢູ່ໃກ້ ຜູ້ຢູ່ໄກເບິ່ງນີ້ແຫຼະ. ໂດຍ ແລ້ວເຮືອນປຸບນີ້ຂຶ້ນມື້ໃດ ມີຫາເລີກງາມຍາມດີບໍ່? ຫາເລີກງາມຍາມດີແລ້ວ. ເອົາຫຍັງສູ່ເພິ່ນກິນຂຶ້ນເຮືອນ ແມ່ຕູ້? ຈັກແລ້ວ ບໍ່ມີພຽງກະຈັກຊິເອົາຄືຊັ້ນແຫຼະ. ຍັງມີໄກ່ ໄກ່ກໍບໍ່ມີເນາະ. ໄກ່ກໍບໍ່ມີ. ອ້າວ ບາດນີ້ ກໍຊິໄດ້ໄປຫາຊື້ເອົານີ້ແຫຼະ ຈັກສີ່ໂຕຫ້າໂຕ. ພໍໄດ້ເປັນໄກ່ຂວັນເນາະ. ພໍເປັນໄກ່ຂວັນນີ້ແຫຼະ. ເປັນໃດໆກໍລູກເຕົ້າກໍໃຫ້ມາເບິດໄດ໋ ມາຈູງຂຶ້ນໄດ້. ກໍໄດ້ ບາດນີ້ ຄຳວ່າລູກຫຼານມາບໍ່ທັນເດ້ ແມ່ຕູ້. ມາບໍ່ທັນກໍມານຳຫຼັງ ກໍຂຶ້ນນຳຫຼັງ. ເດີ ໂດຍເນາະ ເອົາ ເພື່ອຄືວ່າແຫຼະເນາະ ມັນໄກພີ່ນ້ອງເນາະ ເພື່ອ ມັນໄກ ເຮົາກໍມາເຊົ້າຢູ່ເດ້ພີ່ນ້ອງເນາະ ມາເຊົ້າ ແຕ່ວ່າຖະໜົນຫົນທາງແດ່ເນາະ ແລ້ວກໍໄລຍະທາງ ໄກຕິໄກ ແຕ່ວ່າກໍມາ ຜູ້ໃດຜູ້ຢູ່ໃກ້ກໍໃຫ້ມາຮອດກ່ອນ ຜູ້ຢູ່ໄກກໍມານຳຫຼັງແລ້ວ. ໂດຍ ບໍ່ວ່າກັນເນາະ ມາຊ້າດີກວ່າບໍ່ມາເດ້ເນາະ. ພີ່ນ້ອງເອີຍ ມື້ນີ້ກໍເວົ້າຫຍອກເວົ້າຫົວກັນໄປພີ່ນ້ອງເນາະ ແຕ່ວ່າຕອນນີ້ກໍ ໂອ້ຍ ຖືວ່າຍັງເຫຼືອແຕ່ຂາດສັງກະສີກັບບ່າວແສນໄປຊື້ຢູ່ພີ່ນ້ອງເນາະ ກັບບ່າວຈິດ ລໍຈັກໜ້ອຍເພິ່ນກໍມາ ກໍນັ່ງໂອ້ລົມກັບທາງແມ່ຕູ້ຖ້າພີ່ນ້ອງເອີຍເນາະ ຕາມສັງກະສີມາພີ່ນ້ອງເອີຍ. ດຽວຈັກໜ້ອຍເດີ ທາງບ່າວສີດີຊິຂຶ້ນໄປເລາະເບິ່ງເທິງເຮືອນພີ່ນ້ອງເອີຍເນາະ ເປັນຈັ່ງໃດພີ່ນ້ອງເອີຍ. ຂຶ້ນໄປໄດ້ບໍ່? ຈັກວ່າ ໄດ້ ນ້ຳໜັກຫຼາຍ ຈັກວ່າຫັກຕູ້ອີກຈັກເນາະ. ບໍ່ຫັກດອກ ແຕ່ຕູບອັນນີ້ກໍຍັງບໍ່ເຫັນຫັກ ມັນຍັງລະໄມ້ໃຫຍ່ສ່ຳນັ້ນແຫຼະ. ບໍ່ຫັກ ບໍ່ຫັກດອກເນາະ. ພີ່ນ້ອງເອີຍ ເນາະ ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ປາດໂທ້ ວ່າຖະໜົນທາງເນາະ ນ້ອງຄືຍັງໜາວຄືເກົ່າບໍ່ແມ່ຕູ້? ໜາວຢູ່ບໍ່ກາງຄືນ? ບໍ່. ບໍ່ໄດ້ໜາວບໍ່ດຽວນີ້? ບໍ່ໄດ້ໜາວ. ມີຜ້າຫົ່ມຫຼາຍແລ້ວບໍ່ໜາວບັດນີ້ເນາະ? ບໍ່ໜາວ. ໄດ້ແລ້ວ ດີແລ້ວບໍ່ໜາວ. ມາແຕ່ກີ້ໂລ ພີ່ນ້ອງ ແມ່ຕູ້ລະສັ່ນ ຣອກໆ ຢູ່ໄດ໋ ພີ່ນ້ອງເນາະ. ໂອ້ ສັ່ນແລະ ເພາະວ່າໜາວ ເສື້ອຜ້າໜາເພ ຊຳບໍ່ນຳກໍພັດເຖົ້າແລ້ວກໍພັດຈັກສັ່ນແລ້ວໄດ໋ ມືສັ່ນແລ້ວໄດ໋. ໂຢ ສັ່ນ 97 ປີແລ້ວ ພີ່ນ້ອງເນາະ ກໍອີກ 3 ປີກໍ 100 ແລ້ວ. ນ້ຳແກ້ງນີ້ບໍ່ຈະຮອດປານໃດໄດ໋ ຄັນບໍ່ຄຶ່ງອີ່ຫຼີ. ເຮຍເບິດແລ້ວ ມັນສັ່ນແລ້ວເດ້. ເວລາຕັກບ່ວງນີ້ບໍ່? ມັນເຕືອແຮງຍັງໄປໄດ້ສະເໝີ. ໂດຍ ໂດຍ ບັດນີ້ແລ້ວເຮືອນແລ້ວຊານເບິດນີ້ ລູກຫຼານບໍ່ມານີ້ຊິເຮັດຫຍັງບາດນີ້? ບໍ່ມາກໍບໍ່ໄປໃສແລ້ວບາດນີ້ ຢູ່ ມີກໍກິນ ບໍ່ມີກໍຢູ່ແຫຼະ. ຢູ່ໃສ? ບໍ່ໄດ້ໄປຫາຮັບຈ້າງຕັດອອກຕັດອ້ອຍບໍ່? ບໍ່ໄປບາດນີ້. ບໍ່ໄປບໍ່? ຕັ້ງໃຈແລ້ວບາດນີ້ ບໍ່ໄປ. ຊິເຮັດຫຍັງບາດນີ້? ຢູ່ໃນເຮືອນນັ້ນແຫຼະ. ເຝົ້າເຮືອນ ເຝົ້າເຮືອນ ເຝົ້າເຮືອນງາມບາດນີ້ ເຝົ້າເຮືອນງາມ. ບໍ່ໄປແລ້ວຕິ ຕື່ນມາປັດມັນ. ແລ້ວແລ້ວບາດນີ້ເນາະ. ນອນແຍງ. ໂດຍ ຖືວ່າຈັກຊິວ່າຈັ່ງໃດເນາະ ພີ່ນ້ອງເອີຍເນາະ ທາງວ່າສະດີກໍໄດ້ ເດິກໄມ້ນີ້ກໍຖືວ່າຢາກເວົ້າຫຼາຍເນາະ. ແຕ່ວ່າເຮົາກໍມີຂ່າວດີເຂົ້າມາແລ້ວກໍຊື້ມາ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ຊິພາພີ່ພານ້ອງເນາະ ໄປເລາະເບິ່ງ ພີ່ນ້ອງເອີຍເນາະ ເລາະເບິ່ງກ່ອນເນາະ ໄມ້ມາມື້ນີ້ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ນີ້ເດ້ ພີ່ນ້ອງເອີຍເນາະ ຖືວ່າມາມື້ນີ້ກໍເຕັມຕຶ້ງເລີຍເນາະ. ວ້າໂຕ ນີ້ກໍຊິເປັນສິ່ງຂອງທີ່ເພິ່ນບໍລິຈາກ. ນອນປິ່ນແຮງໄດ້ແມ່ຕູ້ນະ ປິ່ນຫົວພຸ້ນບໍ່? ຕົວຊິຫັກເດ້ເນາະ. ນີ້ແຫຼະພີ່ນ້ອງ ລະສິ່ງຂອງທີ່ເພິ່ນມາບໍລິຈາກ ມີເສື່ອ ມີ ໂອ້ຍ ຫຼາຍ ປາປອກປາປອງແດ່ພີ່ນ້ອງເນາະ. ຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເອີຍ. ຫັກແລ້ວ ຫັກແລ້ວບາດນີ້ ມີປາປອງ ນົມ ນົມ. ໂດຍ ແຕ່ລະມື້ ເອົາມາໃຊ້ແມ່ຕູ້ພື້ນນີ້ ເກັບເອົາໄປຖາກໄວ້ນີ້ ເກັບເອົາມາຈຸບໍ່? ອໍ ຖາກນີ້ບໍ່? ອໍ ເກັບເອົາຢູ່ນີ້ມາ ດັງມາໃຫ້ມັນແຫ້ງ ມັນຈຸພື້ນຕິດຄັກເລື່ອງນີ້ເນາະ. ດັງລຸກຄັກຢູ່. ໂດຍ ດຽວລູກໄປເລາະເບິ່ງເຮືອນງາມກ່ອນເດີ. ໂດຍ ໂດຍ ແມ່ຕູ້ເອີຍ. ເດີ ພີ່ນ້ອງເອີຍເນາະ ຜູ້ມາບັດນີ້ພີ່ນ້ອງເອີຍເນາະ ເຕີງເຢິງຢູ່ບາດພີ່ນ້ອງເອີຍເນາະ. ບໍ່ຕ້ອງຫ່ວງບາດນີ້ພີ່ນ້ອງເອີຍເນາະ ລໍແຕ່ທາງສາວເພິ່ນກໍເອົາຕະປູຕອກຈິກໄວ້ພີ່ນ້ອງເອີຍເນາະ. ພີ່ນ້ອງ ແລ້ວທັງໝົດຊິໄດ້ຊິລອງຂຶ້ນເບິ່ງກ່ອນພີ່ນ້ອງເອີຍ ອັນໃດເນາະ. ອຶບ ໂຕ ພີ່ນ້ອງເອີຍເນາະ ຜູ້ ນີ້ກໍຈະເປັນໄມ້ທາງບ່າວແສນເນາະ ໄດ້ຊື້ມາມື້ນີ້ພີ່ນ້ອງເອີຍເນາະ ໄມ້ແປ້ນ ແລ້ວກໍໄມ້ 48 ພີ່ນ້ອງເອີຍເນາະ. ພໍດີວ່າມັນຍັງບໍ່ພໍພີ່ນ້ອງ ແລ້ວກໍຍັງເຫຼືອແຕ່ໄມ້ເຊັນ ຍັງເຫຼືອທວນພີ່ນ້ອງ ຍັງໃສ່ທວນ ໃສ່ທວນຍັງບໍ່ແລ້ວພີ່ນ້ອງເນາະ. ໄມ້ທວນ ໄມ້ໂຄກໄມ້ຂ້າງມັນພີ່ນ້ອງເນາະ ຍັງໃສ່ເຊັນ ແລ້ວກະຊິເຫຼືອກະຊິເປັນໄມ້ 48 ພີ່ນ້ອງ 48 ເກົ່າເນາະ ໃສ່ເຊັນນີ້ກໍໄດ້ພີ່ນ້ອງເນາະ. ຖືວ່າມື້ນີ້ພີ່ນ້ອງເອີຍ ຊິໃສ່ຫ້ອງ ເປັນຫ້ອງດຽວເລີຍພີ່ນ້ອງເນາະ ຈະໄດ້ກວ້າງໆເນາະພີ່ນ້ອງເອີຍເນາະ. ເຮັດເປັນຫ້ອງດຽວເລີຍ ແຕ່ວ່າຄັນດົງຄັນໄດນີ້ຊິເຮັດທາງນີ້ວ່າຊັ້ນພີ່ນ້ອງເນາະ ເຮັດເບື້ອງນີ້ ຄືທາງນີ້ເລີຍ ຫັນໜ້າຂຶ້ນ ຫັນໜ້າຂຶ້ນທາງຕາເວັນອອກພີ່ນ້ອງເອີຍເນາະ. ແຕ່ວ່າອັນນີ້ກໍຈະເປັນໝ່ອງນັ່ງຫຼິ້ນເນາະ ທາງແມ່ຕູ້ລາວພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເດີພີ່ນ້ອງເດີເນາະ. ຄຳວ່າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນນຳຫູເນາະ ຂໍໂທດຂໍອະໄພນຳເນາະ. ຄຳວ່າຄຳຈາໃດເນາະ ທາງບ່າວສາລີເນາະ ບໍ່ຖືກຄວນຈັ່ງໃດກໍຕ້ອງກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກ່ອນອື່ນກໍຂໍຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານທຸກຄົນເນາະ ທີ່ເຂົ້າມາຊົດຊ່ອຍເນາະ ຫຼືວ່າຜູ້ເປັນຜູ້ສ້າງໃຫ້ທາງແມ່ຕູ້ຄູນເນາະ ກໍ ຂໍໃຫ້ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ ຄິດເງິນຂໍໄດ້ເງິນ ຄິດທອງຂໍໄດ້ທອງ ເງິນໄຫຼນອງທອງໄຫຼເຂົ້າເນາະ ເງິນໄຫຼອອກຍາມມື້ເຊົ້າ ໃຫ້ໄຫຼເຂົ້າຍາມມື້ແລງເນາະ ປາດຖະໜາສິ່ງໃດກໍຂໍໃຫ້ດັ່ງປາດຖະໜາເນາະ ຫຼືວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເດີເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ ລ່ຳລາໄປກ່ອນພີ່ນ້ອງເນາະ ກ່ອນອື່ນກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເນາະ ສະບາຍດີ.